ຄິດຮອດພໍ່ບໍ່? ໂດຍ. ຄິດຮອດເນາະ? ໂດຍ. ພໍ່ປະນີ້ຕັ້ງແຕ່ເຮົາຍັງນ້ອຍບໍ່? ໂດຍ. ເຄີຍເຫັນໜ້າພໍ່ຍັງບໍ່ເຄີຍເຫັນເນາະ? ເຄີຍເຫັນ. ນ້ອງຢາກກິນຫຍັງຫຼາຍທີ່ສຸດຕອນນີ້? ລູກໄຂ່. ລູກໄຂ່. ໂດຍ. ກໍຄືໄຂ່ໄກ່. ໂດຍ. ບໍ່ເຄີຍກິນບໍ່? ເຄີຍແຕ່ ເຄີຍແຕ່ຢາກກິນອີກ. ໂດຍ. ເອົາ ຂອບໃຈ. ໂດຍ ໄປຊື້ໄຂ່ໄກ່ກິນເດີ. ໂດຍ. ເຮັດໄຂ່ໄກ່ກິນໃຫ້ພໍ່ແມ່ກິນຕອນແລງເດີ. ພີ່ນ້ອງເນາະ ມື້ນີ້ບ່າວຕູນກະມາຫານ້ອງ ວ່າຊິມາຫານ້ອງວຽງແກ້ວພີ່ນ້ອງເອີຍ ແຕ່ວ່ານ້ອງວຽງແກ້ວບໍ່ຢູ່ພີ່ນ້ອງ ກະພໍດີເຫັນນ້ອງສີດາພີ່ນ້ອງເນາະ ນ້ອງສີດາຜູ້ທີ່ບ່າວອານົງຫຍັງກະເຄີຍຖ່າຍ ບ່າວເຈັບເຄີຍຖ່າຍ ນ້ອງສີດາຜູ້ທີ່ກຳພ້າພໍ່ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ເຮີ້ຍ ພີ່ນ້ອງເນາະ ກະແຖວບ້ານທົ່ງຫວາຍຄືເກົ່າພີ່ນ້ອງເອີຍ ວ່າຊິໄປຫານ້ອງສີດາຜູ້ທີ່ກຳພ້າພໍ່ພີ່ນ້ອງ ພໍດີແມ່ກະເອົາຜົວໃໝ່ ແຕ່ກະຍັງດີດອກ ກະຢູ່ນຳແມ່ພີ່ນ້ອງເນາະ ແຕ່ກະຊິເຂົ້າໄປຖາມວ່ານ້ອງເປັນຈັ່ງໃດພີ່ນ້ອງເນາະ. ກະບ່າວຕູນຍັງບໍ່ເຄີຍຖ່າຍຈັກເທື່ອ ມີແຕ່ບ່າວອານົງ ບ່າວເຈັບບໍ່ເຄີຍຖ່າຍ ບ່າວຕູນຍັງບໍ່ເຄີຍຖ່າຍ. ຕອນນີ້ນ້ອງນີ້ເຮັດວຽກຢູ່ ເຫັນວ່າມາແຕ່ສວນບໍ່ ກະຊິຖາມວ່າຄືວ່າມີລົດຫຍັງແມ່ນບໍ່ ລົດນ້ອງບໍ່ ນີ້ລົດພໍ່ແມ່ນ້ອງບໍ່ ນ້ອງເຮັດວຽກຢູ່ພີ່ນ້ອງເນາະ. ໝູ່ລາວກໍມາເບິ່ງ ຜູ້ນີ້ມາຊ່ອຍບໍ່ ເຈົ້າມາຊ່ອຍບໍ່? ໂດຍ. ມາຊ່ອຍນ້ອງສີດາ ພຸ້ນ ນ້ອງສີດາຢູ່ພຸ້ນ ນ້ອງເດີ ຊິເຂົ້າໄປຫາເລີຍພີ່ນ້ອງເນາະ. ອັນນີ້ຄືນ້ອງສີດາພີ່ນ້ອງເອີຍ ກ່ອນຊິທັກທາຍນ້ອງສີດາ ກໍຊິພາມາເບິ່ງເຮືອນກ່ອນພີ່ນ້ອງເນາະ. ອັນນີ້ກໍຄືເຮືອນຄົວນີ້ ຕາມທີ່ໄດ້ເຫັນຂ່າວໆນຳບ່າວອານົງພີ່ນ້ອງເນາະ. ອັນນີ້ແມ່ນເຮືອນຄົວ ເຮືອນຄົວຂອງນ້ອງ ຂອງພໍ່ແມ່ນ້ອງນັ້ນແຫຼະ. ແຄ່ແນ່ດຽວນີ້ກໍເພິ່ນຍົກຂຶ້ນລະ ອັນນີ້ຕຽງນີ້ຍົກຂຶ້ນອີກ. ຕອນນັ້ນນີ້ຄືວ່າຕິດດິນເລີຍ ແຕ່ວ່າກິນເຂົ້າກິນຢາກນີ້ເກືອກຂີ້ດິນເລີຍ ແຮ່ງຍາມຝົນແດ່ ນ້ຳຖ້ວມນີ້ ໂອ້ຍ ຈັກຊິພັນລະນາແນວໃດແລ້ວເນາະ. ເຕົາອັນນະ ດັງໄຟເນາະ ຕົວນີ້ຊິແມ່ນຕອນດັງໄຟນະ ມັນກະຕອນໜຶ້ງເຂົ້າໜຶ້ງນ້ຳ ຊິແມ່ນເອົາອັນນີ້ເຍາະໃສ່ລຸ່ມພຸ້ນແຫຼະພີ່ນ້ອງເອີຍ ໃສ່ ນີ້ ກະທຸກຍາກອີ່ຫຼີ ຕິດເຮືອນ ຕິດອັນຫ້ອງນ້ຳພີ່ນ້ອງເອີຍເນາະ. ພີ່ນ້ອງ ນີ້ນ້ອງກໍກຳລັງເຮັດວຽກຢູ່. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ເອົ້າ ຟືນພວກເຈົ້າບໍ່? ໂດຍ. ຜູ້ໃດເອົາມາ? ນ້າສາວ. ນ້າສາວ. ໂດຍ. ໃສ່ລົດຄັນເມື່ອກີ້ນີ້ບໍ່? ໂດຍ. ລົດຜູ້ໃດເມື່ອກີ້ນີ້? ລົດນ້າສາວ. ອັນນີ້ເຮັດໃໝ່ແລ້ວບໍ່ນີ້? ໂດຍ. ເຮັດມື້ໃດນີ້? ອີຫຍັງ? ອັນນີ້ນີ້ເຮັດມື້ໃດ? ເຮັດຕອນໃດ? ເຮັດມື້ເຊົ້າ ຕອນເຊົ້າ. ນີ້ຕຽງນີ້ເຮັດຕອນໃດ ມື້ໃດ? ມື້ວານມື້ຊືນນີ້ບໍ່? ມື້ຊືນ. ອໍ ມື້ວານມື້ຊືນເນາະ. ອັນນີ້ຄື ທັກທາຍສະບາຍດີກ້ອງເດີ ແລ້ວກະແນະນຳຊື່. ສະບາຍດີ. ສະບາຍດີ. ໂດຍ ນ້ອງມີຊື່ວ່າຈັ່ງໃດ? ສຸສີດາ. ສຸດາບໍ່? ສີດາ. ສີດາ ນ້ອງສີດາ ນ້ອງໄດ້ອາຍຸຈັກປີແລ້ວ? 10 ປີ. 10 ປີ. ຍັງຮຽນບໍ່? ຍັງ. ຮຽນຫ້ອງໃດລະ? ຫ້ອງ ປ.5. ຫ້ອງ ປ.5. ໂດຍ. ຫ້ອງ ປ.5 ພີ່ນ້ອງເນາະ. ທາງນ້ອງໂຊດາເພິ່ນກຳລັງຮຽນມາຫ້ອງ ປ.5 ເນາະ. ກະເຮັດວຽກຊ່ວຍພໍ່ແມ່. ຕັດເອງບໍ່ຟືນນີ້? ໂດຍ. ນ້ອງໄປຕັດເອງ? ບໍ່ແມ່ນ. ບໍ່ແມ່ນຫວາ? ໂດຍ. ຄືວ່າຕັດເອງ. ພໍ່ແມ່ນ້ອງໄປໃສ? ໄປເສຍຫຍ້າ. ໄປເສຍຫຍ້າ. ຫຍ້າມັນ. ນ້ອງຢູ່ຜູ້ດຽວຢູ່ເຮືອນບໍ່? ໂດຍ. ກັບນ້ອງ. ເບິ່ງນ້ອງ. ໂດຍ. ແລະນ້ອງຂອງນ້ອງຢູ່ໃສຕອນນີ້? ຢູ່ນຳແມ່ເຖົ້າ. ເບິ່ງນ້ອງຢູ່ເຮືອນ ຢູ່ນຳແມ່ເຖົ້າເນາະ. ຄອບຄົວພວກນ້ອງມີຈັກຄົນ? ອີຫຍັງ? ຄອບຄົວພວກນ້ອງມີຈັກຄົນ? ສີ່. ສີ່ຄົນ. ໂດຍ. ນ້ອງເປັນລູກກົກບໍ່? ໂດຍ. ຄືວ່າໄດ້ຍິນອ້າຍບ່າວນົງວ່ານ້ອງບໍ່ມີພໍ່ແມ່ນບໍ່? ໂດຍ. ເນາະ ພໍ່ນ້ອງໄປໃສ? ພໍ່ນ້ອງໄປເອົາວຽງແກ້ວ. ຫຶ? ພໍ່ນ້ອງໄປເອົາວຽງແກ້ວ. ພໍ່ເຈົ້າໄປເອົາວຽງແກ້ວ. ໂດຍ. ວຽງແກ້ວຢູ່ໃສ? ບໍ່ຮູ້. ຄືພໍ່ນ້ອງໄປເອົາເມຍໃໝ່ ແມ່ນນັ້ນບໍ່? ໂດຍ. ເນາະ ພໍ່ຂອງນ້ອງໄປເອົາເມຍໃໝ່ ພີ່ນ້ອງເນາະ. ຫັ້ນວຽງແກ້ວມາແລ້ວ. ນ້ອງວຽງແກ້ວມາແລ້ວ ພີ່ນ້ອງເອີຍ ແຕ່ກະຖ່າຍນ້ອງນີ້ກ່ອນ ພີ່ນ້ອງເນາະ. ເພິ່ນກະຜູ້ດຸຜູ້ໝັ່ນ ພີ່ນ້ອງເນາະ. ບໍ່ປຽກບໍ່? ຢູ່ນີ້ບໍ່ປຽກບໍ່? ປຽກ. ປຽກເນາະ. ເນາະ ພີ່ນ້ອງເນາະ ນ້ອງກະ ທາງບ່າວນົງເຄີຍຖ່າຍແລ້ວຕອນນັ້ນເນາະ. ຮູ້ຈັກບ່າວນົງບໍ່? ຮູ້. ຮະ? ຮູ້. ແລ້ວຮູ້ຈັກນ້າບ່າວນີ້ບໍ່? ຮູ້. ນ້າບ່າວມີຊື່ວ່າຈັ່ງໃດ? ຫຶ? ນີ້ ນ້າບ່າວນີ້ມີຊື່ວ່າຈັ່ງໃດ? ຊື່ຈັ່ງໃດ? ຊື່ບ່າວຕູນ. ອໍ ເກັ່ງໆ. ເອົາ ເຮັດຫຍັງອີກນີ້? ໜຶ້ງເຂົ້າ. ໂອ້ ໜຶ້ງເຂົ້າ. ໂດຍ. ເນາະ ພີ່ນ້ອງເນາະ. ເບິ່ງ ຊິເບິ່ງຈັກໂມງແລ້ວນີ້. 3 ໂມງແລ້ວ ພີ່ນ້ອງເອີຍ. ນ້ອງຊິຫາໜຶ້ງເຂົ້າ ພີ່ນ້ອງເນາະ. ກະຜູ້ດຸຜູ້ໝັ່ນຢູ່. ຄັນຝົນຕົກນີ້ປຽກບໍ່? ປຽກ. ບັດຝົນຕົກນີ້ໄປຢູ່ໃສ? ຢູ່ເຮືອນ. ຢູ່ໃນເຮືອນ. ໂດຍ. ຢູ່ໃນເຮືອນນ້ອງຈັກຄົນ? ສີ່. ບໍ່ ຢູ່ໃນເຮືອນເລີຍ. ຢູ່ໃນເຮືອນ. ແມ່ນ. ບໍ່ຮູ້ຄືກັນ. ຫຼາຍບໍ່? ຫຼາຍ. ໄດ້ບໍ່ 10 ຄົນ? ໄດ້ບໍ່ 14 15? ໄດ້. ໄດ້. ໂດຍ. ເຮືອນຫຼັງນ້ອຍໆ ພີ່ນ້ອງເອີຍ ດຽວຈັກໜ້ອຍບ່າວຕູນຊິຖ່າຍໃຫ້ເບິ່ງ. ຢູ່ນີ້ສອງ ເຮືອນນອນ ຢູ່ຫັ້ນສີ່. ພວກເຈົ້າແບ່ງກັນບໍ່? ໂດຍ. ໃຜນອນຢູ່ນີ້? ຫຶ? ຕົວໃດຕອບບໍ່ໄດ້ກໍບໍ່ຕ້ອງຕອບເດີ. ພີ່ນ້ອງເພິ່ນເອົາຍ່າງຢູ່ພີ່ນ້ອງ ຢູ່ນີ້ເລີຍ. ເຮັດຫຍັງຫັ້ນ? ອໍ ເອົາຍ່າງອ້ອຍໄຟ ເຮັດຍ່າງອ້ອຍໄຟ ເຮັດ ພີ່ນ້ອງເນາະ. ເພາະຄືຊິເອົາໄຟກັບ ເອົາແຕ່ໄຟບໍ່? ໂດຍ. ໂດຍ ໂດຍ ໂດຍ. ເນາະ ພີ່ນ້ອງເອີຍເນາະ ທາງນ້ອງສີດາ ພີ່ນ້ອງ ອາຍຸ 10 ປີ ກະວ່າບໍ່ມີພໍ່ແມ່ ມີແມ່ແຕ່ບໍ່ມີພໍ່ ພໍ່ປະແມ່ແນວນັ້ນບໍ່? ໂດຍ. ປະດົນແລ້ວບໍ່? ປະກັນ ໂດຍ. ເຫັນບໍ່? ເຄີຍເຫັນໜ້າພໍ່ບໍ່? ບໍ່ເຄີຍ. ບໍ່ເຄີຍ. ຄິດຮອດພໍ່ບໍ່? ຄິດຮອດ. ຢາກໄປຫາພໍ່ບໍ່? ຢາກ. ຮູ້ບໍ່ພໍ່ຊື່ວ່າຈັ່ງໃດ? ຊື່ເກດ. ຊື່ເກດ. ໂດຍ. ອໍ ໃຜບອກ? ແມ່. ແມ່ເນາະ. ໂດຍ. ສົມມຸດພໍ່ຢາກມາຫານີ້ ມາໄດ້ບໍ່? ໄດ້ ມີແຕ່ລົດບໍ່ມີ. ໄດ້ແຕ່ບໍ່ມີລົດ. ໂດຍ. ອໍ ຄືຮູ້ວ່າພໍ່ບໍ່ມີລົດ? ອໍ ປົກກະຕິກໍຕັກນ້ຳຢູ່ນີ້ບໍ່? ໂດຍ. ເປັນເອົານະ. ຫ້ອງນ້ຳຜູ້ໃດແດ່? ຫ້ອງນ້ຳລວມບໍ່? ໂດຍ. ໂອ້ ກະໂຕກຕັກນ້ຳພີ່ນ້ອງເອີຍ ສວຍແມ່ນ ນີ້ໆ ເອົາໝວກເລີຍມາຕັກນ້ຳພີ່ນ້ອງເນາະ ໂຫດແທ້ພີ່ນ້ອງເອີຍ. ເນາະ ພີ່ນ້ອງເນາະ ຊີວິດ ບໍ່ຢາກຈະພັນລະນາເລີຍພີ່ນ້ອງເນາະ. ເອົາ ອອກມາ ອອກມາ ປະມານນີ້ພີ່ນ້ອງ. ອັນນີ້ກໍຊີວິດຈິງເລີຍພີ່ນ້ອງເອີຍ ທາງນ້ອງສີດາ. ຈາກການທີ່ອັນນ່າ ເບິ່ງຈາກອັນຊ່ອງບ່າວອານົງ ທາງນ້ອງແດ່ ທາງນ້ອງແດ່ນະ ພໍ່ແມ່ນ້ອງຫັ້ນນະ ປະກັນ ແລ້ວກໍແມ່ເອົາຜົວໃໝ່ ບັດນີ້ມາຢູ່ນຳຜົວ ແລ້ວນ້ອງກໍມາຢູ່ນຳແມ່ເລີຍ ແລະເຮືອນຜົວແດ່ ເຮືອນຜົວ ເພາະວ່າມີອ້າຍນ້ອງຫຼາຍຄົນ ເຮືອນຜົວ ເຮືອນຫຼັງນ້ອຍໆນະ ເຮືອນຫຼັງນ້ອຍໆ ຢູ່ໃນເຮືອນຫຼັງນ້ອຍໆຫັ້ນມີຢູ່ສາມຄອບຄົວ ຫຼື ສີ່ຄອບຄົວນັ້ນແຫຼະ ສາມຄອບຄົວນີ້ ຢູ່ບຽດກັນຈັ່ງຊັ້ນແຫຼະພີ່ນ້ອງເອີຍ. ອີ່ຕົນທາງນ້ອງນີ້ແຫຼະພີ່ນ້ອງເນາະ ພີ່ນ້ອງ ຢູ່ນຳຂີ້ຕົມ ຢູ່ນຳຂີ້ດິນເລີຍ ຢູ່ເປັນແບບນີ້ເລີຍບໍ່ນ້ອງ? ໂດຍ. ເນາະ ພີ່ນ້ອງເອີຍ ກະດັງໄຟພີ່ນ້ອງເນາະ. ມັນຫຍັງນີ້ ເຂົ້າບໍ່? ໂດຍ. ພີ່ນ້ອງເນາະ ໃຫ້ທາງນ້ອງເຮັດວຽກ ກະບ່າວຕູນວ່າຊິມາຫານ້ອງວຽງແກ້ວ ແຕ່ວ່ານ້ອງວຽງແກ້ວບໍ່ທັນມາພີ່ນ້ອງເນາະ ກໍເລີຍໄດ້ມາຫານ້ອງສີດາພີ່ນ້ອງເອີຍ. ນ້ອງກໍຜູ້ດຸຜູ້ໝັ່ນ ຮູ້ຄວາມນີ້ພີ່ນ້ອງເນາະ ພໍ່ແມ່ໄປຮົ້ວໄປສວນ. ຕອນນີ້ໄຟກໍຊິລຸກແລ້ວພີ່ນ້ອງເອີຍ ຍັງເນາະ ໄຟບໍ່ທັນລຸກນ້ອງເອີຍ ໄຟນ້ອງຍັງບໍ່ທັນລຸກ. ນະ ຮຽບຮ້ອຍພີ່ນ້ອງເອີຍເນາະ. ແລ້ວລະບໍ່ນີ້? ແລ້ວ. ຈັກໂມງພໍ່ແມ່ຊິມາແຕ່ສວນ? ບໍ່ຮູ້ຂອງແມ່. ໄປສວນໃຜ? ໄປສວນ ສວນຂອງເຈົ້າເອງບໍ່ ຫຼືວ່າສວນເຂົາ? ສວນໄປແຮງ. ຮະ? ສວນໄປແຮງ. ໄປແຮງ? ໂດຍ. ເຂົ້າແຮງ? ໂດຍ. ຄືວ່າໄປຮັບຈ້າງ ບໍ່ແມ່ນເນາະ? ໄປຮັບຈ້າງບໍ່ມີເງິນໃຊ້. ເອົາແບບໄປຮັບຈ້າງໄປໃຊ້ແຮງ. ໂດຍ. ແບບເອົາເງິນແລ້ວກະ ເອົາເງິນເຂົາແລ້ວກະໄປໃຊ້ແຮງບັດນີ້. ໂດຍ. ນະ ຢືມເງິນເຂົາບໍ່? ໂດຍ. ຢືມເທົ່າໃດ? ຢືມ 2 ລ້ານຊື້ເຂົ້າ. 2 ລ້ານຊື້ເຂົ້າ. ໂດຍ. ພີ່ນ້ອງເອີຍເນາະ ຢືມເງິນເຂົາມາໃຊ້ກ່ອນ ໄປຊື້ເຂົ້າ ພີ່ນ້ອງເອີຍ. ພີ່ນ້ອງເນາະ ຊີວິດກະຄວາມຈົນບໍ່ໄດ້ປານີໃຜເກີນເນາະ. ຖາມ ຄິດຮອດພໍ່ບໍ່? ໂດຍ. ຄິດຮອດເນາະ? ໂດຍ. ພໍ່ປະນີ້ຕັ້ງແຕ່ເຮົາຍັງນ້ອຍບໍ່? ໂດຍ. ເຄີຍເຫັນໜ້າພໍ່ຍັງບໍ່ເຄີຍເຫັນເນາະ? ເຄີຍເຫັນ. ບໍ່ເຄີຍເຫັນໜ້າພໍ່ ທາງບ່າວຕູນເອງກໍໄດ້ນະ ກໍຫ້າມເດັກນ້ອຍ ເມື່ອກີ້ເດັກນ້ອຍແຊວຫຼາຍ ຢ້ານບໍ່ໄດ້ຍິນສຽງທາງນ້ອງສີດາ ພີ່ນ້ອງເນາະ. ຕອນແລງນີ້ ຊິກິນຫຍັງຕອນແລງນີ້? ກິນແຈ່ວ. ກິນແຈ່ວ. ໂດຍ. ນະ ແລ້ວກະການທີ່ນ້ອງບໍ່ມີພໍ່ແທ້ໆນີ້ ຍາກບໍ່? ຍາກ. ຍາກແນວໃດ? ບໍ່ມີ ພໍ່ບໍ່ຫາໃຫ້ ບໍ່ມີຫຍັງ. ອໍ ບໍ່ມີຄົນຫາຫຍັງໃຫ້ກິນໃຫ້ໃຊ້. ໂດຍ. ນະ ຄືບໍ່ມີພໍ່ແທ້ໆ ຄືບໍ່ມີໃຜແບບຫາໃຫ້ກິນອີ່ຫຍັງເລີຍ ພີ່ນ້ອງ ຕາມຄວາມໝາຍຂອງນ້ອງນະ ປະມານນັ້ນເນາະ. ພີ່ນ້ອງເນາະ ພີ່ນ້ອງເອີຍ ກໍບ່າວຕູນກໍມາຊື່ໆ ອ້າຍກໍມາຊື່ໆ ບໍ່ມີຫຍັງໃດ ມາຖ່າຍທອດຊີວິດນ້ອງຊື່ໆ ພີ່ນ້ອງເນາະ ກໍບໍ່ມີຫຍັງໃຫ້ນ້ອງ ນ້ອງເອີຍ. ເປັນຫຍັງຫັ້ນ? ຊິອຸ່ນເຂົ້າເກົ່າບໍ່? ໂດຍ. ເວລາພວກນ້ອງກິນເຂົ້ານີ້ ກິນຢູ່ນີ້ເລີຍບໍ່? ໂດຍ. ພີ່ນ້ອງເອີຍ ກິນຢູ່ນີ້ເລີຍ ພີ່ນ້ອງເນາະ. ນີ້ ຈັ່ງຊີ້ ນ້ອງກໍຊິອຸ່ນເຂົ້າເກົ່າ ນ້ອງ ໃຫ້ນ້ອງເຮັດວຽກກ່ອນ. ນ້ອງຢາກກິນຫຍັງຫຼາຍທີ່ສຸດຕອນນີ້? ລູກໄຂ່. ລູກໄຂ່. ໂດຍ. ກໍຄືໄຂ່ໄກ່. ໂດຍ. ບໍ່ເຄີຍກິນບໍ່? ເຄີຍແຕ່ ເຄີຍແຕ່ຢາກກິນອີກ. ໂດຍ. ເຄີຍແຕ່ວ່າຢາກກິນອີກ ພີ່ນ້ອງເນາະ. ທາງນ້ອງກໍຢາກກິນໄຂ່ໄກ່ ເຄີຍກິນແຕ່ວ່າຢາກກິນອີກ. ບ່າວຕູນກໍບໍ່ມີເງິນຄືກັນ ພີ່ນ້ອງເອີຍ ກໍຊິໃຫ້ນ້ອງສ່ຳໄປຊື້ໄຂ່ໄກ່ ພີ່ນ້ອງເນາະ ພໍໄດ້ຊື້ໄຂ່ໄກ່. ໃຫ້ນ້ອງໄປຊື້ໄຂ່ໄກ່ກິນເນາະ. ຂອບໃຈ. ໂດຍ ໄປຊື້ໄຂ່ໄກ່ກິນເດີ. ໂດຍ. ເຮັດໄຂ່ໄກ່ກິນໃຫ້ພໍ່ແມ່ກິນຕອນແລງເດີ. ໂດຍ. ຈັບເງິນເບິ່ງ ອ້າຍຊິຖ່າຍຮູບ. ໂອເຄ ຮຽບຮ້ອຍ. ອວຍພອນເປັນບໍ່? ຂອບອົກຂອບໃຈເປັນບໍ່? ເປັນບໍ່? ຮຽນເດີ ຍິນບໍ່? ຮຽນຂອບອົກຂອບໃຈເພິ່ນເດີ. ເວລາມີໃຜໃຫ້ນະ ເຂົາໃຫ້ແບບ ເຂົາໃຫ້ອີ່ຫຍັງກໍແລ້ວແຕ່ ເຂົາໃຫ້ເຈົ້າ ເວລາເຮົາໄດ້ມາປຸບ ເຮົາຕ້ອງຂອບໃຈ ຂອບໃຈແລ້ວກໍອວຍພອນເຂົາແນວນັ້ນເດີ ຍິນບໍ່? ພີ່ນ້ອງເອີຍ ກໍຕາລຸຕົນ ຊາວອີແປ ເນາະ ພີ່ນ້ອງເອີຍເນາະ ກະຂາດພໍ່ ກະຍັງດີມີແມ່ ພີ່ນ້ອງເນາະ ຍັງດີມີແມ່ ແຕ່ວ່າແມ່ກໍໄດ້ຜົວໃໝ່ ແມ່ໄດ້ຜົວໃໝ່ແດ່ ແມ່ໄດ້ລູກຈັກຄົນແລ້ວ ນ້ອງຈັກຄົນແລ້ວ? ໜຶ່ງ. ຮະ? ໜຶ່ງ. ຄົນໜຶ່ງນີ້? ໂດຍ. ຫາກໍໄດ້ຄົນໜຶ່ງ ພີ່ນ້ອງເນາະ. ເອົາ ອ້າຍຊິກັບກ່ອນເດີ. ໂດຍ. ສູ້ໆເດີ. ໂດຍ. ອ້າຍຊິກັບກ່ອນ. ດຽວຖ້າມີໂອກາດ ດຽວອ້າຍຊິມາໃໝ່ເດີ ຊິມາຢາມນ້ອງໃໝ່ ໂດຍ ຍິນບໍ່? ໂດຍ. ເອົາໄມ້ອ້າຍ ຍິ້ມແດ່ ຍິ້ມແດ່ ຍິ້ມໄປເຊົ້າ ຫົວ ພີ່ນ້ອງເອີຍ ກັບກ່ອນເດີ. ພີ່ນ້ອງເອີຍ ກະບ່າວຕູນກໍຊິໄດ້ກັບ. ໂອເຄເນາະ ທຸກຄົນ ເມື່ອກີ້ກະໄປຫານ້ອງສີດາ ພີ່ນ້ອງເນາະ ກະນ້ອງກະບໍ່ມີພໍ່ ພີ່ນ້ອງ ບໍ່ມີພໍ່ ມີແຕ່ແມ່ ແຕ່ດີແມ່ກະ ນີ້ແມ່ເອົາຜົວໃໝ່ກະດີ ໄຄແນ່ໆ ແຕ່ມີຄົນເບິ່ງ ແຕ່ກະຊີວິດບັນທົດ ພີ່ນ້ອງເອີຍ ທຸກຍາກແຮງ ບ່ອນເຮັດກິນເຮັດຢາກກະເຮັດຢູ່ຂີ້ດິນເລີຍ ພີ່ນ້ອງ ຝົນຕົກຄືນ້ຳຖ້ວມເລີຍທາງນ້ອງ ອີ່ຕົນນ້ອງຢູ່ເນາະ. ໂອເຄ ສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ ພີ່ນ້ອງເນາະ ກະມີແຕ່ວ່າຝາກແດ່ເດີ ຝາກທາງນ້ອງແດ່ເດີ ພີ່ນ້ອງເອີຍເນາະ ອີ່ຕົນເນາະ ແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ ຄລິບນີ້ບ່າວຕູນກະຊິຂໍລາໄປກ່ອນເນາະ. ສະບາຍດີເດີ ພີ່ນ້ອງເດີເນາະ ໄປແລ້ວ ພີ່ນ້ອງເອີຍ.